ເຈົ້າກໍຕ້ອງດູແລນຳນີ້ແຫຼະ ອັນນ້ອງລອຍເອີຍ ເຈົ້າກໍຕ້ອງເອົາໃຈໃສ່. ຄັນເຈົ້າ ເຫງົາຕະຫຼອດ ອັນໜຶ່ງເຫງົາ ອັນສອງກໍຍ່າງກໍບໍ່ຢາກຍ່າງ ຊິໄປທາງໃດກໍບໍ່ຢາກໄປ ຢູ່ເຮືອນນອນໝົດມື້ໝົດເວັນ ຂ້ອຍກໍຄາຄືກັນແຫຼະ ເຮັດໃຫ້ເພິ່ນ ເຮັດໃຫ້ເພື່ອໃຫ້ເພິ່ນດີ ເຮັດໃຫ້ເພິ່ນນະ. ເຈົ້າກໍຕ້ອງດູແລເພິ່ນລະ ບໍ່ແມ່ນໄປເວົ້າໄດ້ ເພິ່ນນ້ອຍຊ່ຳບຸນມີ ຫັ້ນເຮົາກໍບໍ່ວ່າ ເຫັນວ່າວ່ານ້ອງ ອັນນ້ອຍຊ່ຳບຸນມີເຮົາກໍບໍ່ວ່າດອກ. ອັນນີ້ໃຫຍ່ແລ້ວເນາະ ໃຫຍ່ແລ້ວກໍເຮັດເຮົາເອງຫັ້ນແຫຼະ ແນວໃດມັນຊິຫັນ ແນວໃດມັນຊິແຂງ ແນວໃດມັນຊິແຂງຫຼອກແຂງແຮງ. ຈະໄດ້ເບິ່ງ ຄ້າຍໆວ່າຈະໄດ້ເບິ່ງແຍງໄດ້ ກໍຊ່ອຍເຈົ້າຂອງ ຈະໄດ້ວ່າມັນໜັກ ກະໃຫ້ຜົວເຮັດເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນເດີ. ມື້ນີ້ບ່າວນົງກໍມາຫານ້ອງລອຍ ຕອນເຊົ້າຂອງວັນທີ 3 ພໍ່ແມ່ພີ່ນ້ອງເນາະ ກໍໄດ້ມາຫານ້ອງລອຍ ມາຖາມອາການຂອງນ້ອງລອຍເປັນຈັ່ງໃດ. ມື້ວານນີ້ບ່າວນົງກໍໄດ້ມອບປັດໄຈ ມອບເງິນໃຫ້ ເພິ່ນກໍໄດ້ໄປຫາໝໍສີດຢາ ແລ້ວກະທານຢາຕາມໝໍວາງ. ບ່າວນົງກໍໄດ້ຖ່າຍຄລິບໄວ້ ລາຍການທີ່ເພິ່ນໄດ້ຊື້. ມື້ນີ້ກໍເລີຍມາຖາມເປັນຈັ່ງໃດ ຜ່ານມາຄືນໜຶ່ງເນາະ ຕາມເບິ່ງແລ້ວກະອາການບໍ່ຮູ້ວ່າເປັນຈັ່ງໃດ ພີ່ນ້ອງ. ຕົວ ສະບາຍດີນ້ອງ. ສະບາຍດີ. ເປັນຈັ່ງໃດອາການ? ຍັງ ຍັງເມື່ອຍໆບໍ່? ຍັງເຈັບ. ຍັງເຈັບທ້ອງ. ໂອ້ ຍັງເຈັບທ້ອງ. ເວີຍ ລາກລາແລ້ວມັນເປືອກກໍໄດ້. ອ້າຍເກິ່ງໄປໃສ? ໄປວຽກບໍ່? ຮະ? ຢູ່ເຮືອນລຸງ ຂ້ອຍບໍ່ເຫັນ. ຢູ່ເຮືອນລຸງ. ໂຕ ໄປພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່? ຫຼາຍຢູ່. ຄົນມັກງ່າຍແລ້ວກໍຫາໂຊະສົ່ງ. ຄົນບັກໃຫຍ່ໃສ່ຊົງນ້ອງກໍບໍ່ເປັນເດ້. ໄດ້ແລ້ວ ໄດ້ແລ້ວ ໃກ້ແລ້ວ ໃກ້ແລ້ວ. ໃກ້ແລ້ວ ໃກ້ແລ້ວ. ເອົ້າ ອ້າຍສະໂລກໍຍັງບໍ່ທັນດີເນາະ. ໂດຍ. ອ້າຍສະໂລຍັງບໍ່ດີ. ປ່ອຍລາວໂລດ ປ່ອຍລາວ. ດຶງຂຶ້ນແລ້ວກໍປ່ອຍ. ໂດຍ. ນີ້ໃຫ້ລາວຈັບໄມ້ນີ້ ບຸນເພັງ. ເຄາະ ຍັງເຄັ່ງຍັງຕຶງໃນທ້ອງນີ້ ຍັງບໍ່ສ່ວງບໍ່ເຊົາເລີຍ. ແມ່ນ. ມື້ວານນີ້ຄືເຫັນຍິ້ມແຍ້ມແຈ່ມໃສຢູ່ ມາແຕ່ໂຮງໝໍ. ຕື່ນເຊົ້າມາພັດຍັງເຈັບຢູ່ເວີຍພີ່ນ້ອງ. ບໍ່ແມ່ນຍັງບໍ່ທັນກິນເຂົ້າໄປຈັກ. ບໍ່ທັນກິນເຂົ້າຫຍັງຕິ. ເຂົ້ານີ້ກໍບໍ່ຢາກບໍ່? ເຂົ້າກໍບໍ່ຢາກໄປພີ່ນ້ອງ. ຈະກິນເຂົ້າໄປໄດ້ຊັ້ນ? ບໍ່ໄດ້ຕົ້ມບໍ່? ບໍ່. ຄືບໍ່ລອງຕົ້ມເບິ່ງ? ຕົ້ມພໍໄດ້ກິນ ພໍໄດ້ຖ້ວຍໜຶ່ງສອງຖ້ວຍ. ກິນເຂົ້າອ່ອນໆກ່ອນ ຕົ້ມເອົາ. ຄັນເຈົ້າວ່າກິນ ທ້ອງເຮົາຍັງເປັນແຜຢູ່ ມັນກໍຊິດີຍາກເດ້ ຄັນບໍ່ຕົ້ມເອົາ ຕົ້ມເຂົ້າກິນ. ຢາເອັມໜ້ອຍ. ຊິສັ່ນໄມ້ ເມື່ອຍໆ. ເຈົ້າຊິໄປໃສ? ໄປຫາພໍ່ບໍ່? ພໍ່ບຸນເພັງ ເຈົ້າກໍເບິ່ງນ້ອງ ແລະແມ່ບໍ່ສະບາຍນີ້ ບໍ່ເຫັນໃຊ່ບໍ່? ດີຈັ່ງໃດ? ກິນຢາປຶບມັນຊິດີປັບ ມັນບໍ່ມີໃດ ມັນກໍຕ້ອງໃຊ້ເວລາ. ລູກສາວເພິ່ນກໍໄດ້. ອີ່ຫຍັງຕາຍ? ເພິ່ນວ່າຕາຍແລ້ວບໍ່ ຄືບໍ່ເຫັນມາ. ລາວໄປວຽກ ຫຼືລາວໄປອີ່ຫຍັງຫະ? ໄປວຽກຫຍັງ ຜູ້ຊື້ຂຽດເລີຍ. ກັບເມືອອີກ ເອົາມາຂຽດ ເອົາຂຽດມາແລ້ວເມືອຄືນ. ດຽວກໍມາ ໂອ້ຍ ໃຈເຢັນໆ. ຕົ້ມແມ່ນຫຍັງ ຕົ້ມແມ່ນຫຍັງນະບຸນເພັງ? ຂຽດບໍ່? ສຸກແລ້ວ ທີ່ເອົາສຸກເລີຍ. ຕົ້ມຂຽດ ໄປເບິ່ງບຸນເພັງຕົ້ມຂຽດໃຫ້ກິນກັນ. ຂຽດປືດ ຫຼືຂຽດຄາຄຳ? ຂຽດຄາຄຳແນ່. ປ້າ ແຕ່ຂ້ອຍມັກໄດ໋ຂຽດຄາຄຳນະ. ແມ່ນ. ໂອ້ ຕອນນັ້ນຫັ້ນຂຽດຄາຄຳຫຼາຍໆ ຫຼາຍ. ບໍ່? ໂດຍ. ເຈົ້າໄປເອົາຢູ່ໃສ? ໄປຍ່ຽງກັບພໍ່ຂ້ອຍ. ໄປຍ່ຽງກາງຄືນນີ້ບໍ່? ໂດຍ. ໄປຍ່ຽງກັບພໍ່ຂ້ອຍ. ໄດ້ບໍ່ ອັນ ຖ້ວຍສອງຖ້ວຍ? ໄດ້. ໄດ້ເນາະ. ໄປຍ່ຽງແຖວໃດ? ແຖວເຮືອນເຮົານີ້? ບໍ່ ແຖວປ່າວິກ. ແຖວປ່າວິກ. ຈັບມ່ວນເດ້ເນາະ ຂຽດນີ້ເນາະ ຂຽດຄາຄຳນີ້ເນາະ. ຂ້ອຍເຫັນ ໂອ້ຍ ຈະໄປໂລດ. ມັນຢູ່ໃນຫຼືບບໍ່? ມັນຢູ່ໃນຫຼືບແມ່ນບໍ່? ຂຽດຄາຄຳ. ມັນຢູ່ໃນ ມັນຢູ່ໃນດິນນີ້ ເຮົາຂວັດແລ້ວເຫັນເລີຍບໍ່? ບໍ່ເດີ ບໍ່. ຂຽດນ້ອຍເຈົ້າເຫັນບໍ່? ຂຽດນ້ອຍໆນະເຈົ້າເຫັນບໍ່? ເຈົ້າຈັບໄດ້ບໍ່ຂຽດນ້ອຍໆ? ໄປແລ້ວ ຂຽດເພິ່ນວ່າ ໂອ້ ຂຽດໂມ້ແມ່ພີ່ນ້ອງ ບ້າ ເອີຍ ເປັນຕາແຊບຢູ່ເດີນີ້. ໂຕ ໄປເພິ່ນລະ ມັນເຮັດເຄັ່ງໆ ນອນຢ່າງດຽວເລີຍຊັ້ນ. ກິນເຂົ້າແລ້ວກໍນອນ. ຈັງຊີ້ວ່າໃຫ້ເອົາອັນນັ້ນເດີ ເອົາຕົ້ມນ້ຳ ແລ້ວເອົາແພຈຸບ ແລ້ວມາຄ່ອຍຫົມເຊີ ເພາະວ່າເຈັບທ້ອງແມ່ຍິງຫັ້ນນະ. ເຈັບທ້ອງແມ່ຍິງຫັ້ນນະ. ອັນນີ້ກໍມີເຄີຍເປັນແມ່ຍິງຈັກເທື່ອດອກ ເພິ່ນເວົ້າສູ່ຟັງກໍເລີຍມາບອກພີ່ນ້ອງເອີຍ. ແຕ່ວ່າເພິ່ນເຫັນກ້ອນຫີນເພິ່ນບັກໃຫຍ່ຢູ່ມື້ນະ ເພິ່ນມາເຕັງທ້ອງໄວ້ ຢູ່ເຮືອນເພິ່ນ. ຢູ່ເຮືອນ ເພິ່ນວ່າເອົາມາຂີ້ຫີນນີ້ແຫຼະໂປະໄວ້. ເຊີກັບແພບໍ່? ແມ່ນ ເຕັງໄວ້ເພື່ອໃຫ້ມັນລົດຄວາມເຈັບລົງຫັ້ນນະ. ມັນໜ້າຈະແບບຖ່າຍທອດເລືອດອີ່ຫຍັງນີ້ນະ ຖ່າຍເລືອດ ຖ່າຍເລືອດໝູນວຽນດີເນາະ. ແຕ່ວ່າອັນນີ້ກະເພາະ ຫົວ ຄັນກະເພາະນີ້ແມ່ນ ອັນນີ້ກະມື້ນີ້ເຮົາໄປໃນເມືອງ ພີ່ນ້ອງ ຄັນໄດ້ເຮົາກໍຊິຊື້ມາໃຫ້ຢູ່. ຢາເພິ່ນຊື້ວານນີ້ຫັ້ນ. ໂຕເປັນນ້ຳນຳບໍ່? ເຂົາກິນກ່ອນນີ້ເນາະ ກິນກ່ອນເຂົ້າເດ້ໂຕນ້ຳເນາະ. ຢາທາດນ້ຳຂາວນະບໍ່? ແມ່ນ. ໂອ້ ເພິ່ນຊື້ມາແລ້ວ ກິນກ່ອນນ້ຳໄດ້ໂຕນັ້ນໄດ໋. ຈະໄປກິນຫຼັງນ້ຳ ກິນຫຼັງເຂົ້າກໍບໍ່ມີຜົນ ຕ້ອງກິນກ່ອນເຂົ້າ ເພາະວ່າເຮົາຕ້ອງໄປເຄືອບກະເພາະກ່ອນ ແລ້ວເຮົາກໍກິນເຂົ້າລົງ. ເພາະວ່າຖ້າເຮົາບໍ່ເຄືອບ ມັນກໍຊິເປັນແຜອີກຄືເກົ່າ. ມັນເກັ່ງ ມັນເກັ່ງຕາມອັນນັ້ນເນາະ ເອັນ ເອັນ. ອໍ ຖ້າທຳໄມມັນບໍ່ໄດ້ເຈັບທ້ອງໃຄແນ່. ອັນນີ້ເຈັບເນາະ. ຖ້າມັນເຈັບນີ້ ໂອ້ຍ ມັນເກັ່ງກໍຢ່າມັນ ອັນໜຶ່ງມັນເກັ່ງ. ເຮົາເອົາອັນນັ້ນມາກິນຫັ້ນ ອົມ ມາຂີ້ຫີນນັ້ນນະ ເຮັດໃຫ້ມັນ ເຮັດໃຫ້ມັນຍ່ານ ໃຫ້ມັນຍ່ານເນາະ ມັນຕຶງຢູ່ເດ້ ເອີ້ນວ່າມັນຕຶງ ມັນຕຶງເລີຍ ເອົາຕົວນັ້ນຕຶງໄວ້. ເຈົ້າກໍຕ້ອງດູແລ ນຳນີ້ແຫຼະ ອັນ ນ້ອງລອຍເອີຍ ເຈົ້າກໍຕ້ອງເອົາໃຈໃສ່. ຄັນເຈົ້າ ເຫງົາຕະຫຼອດ ອັນໜຶ່ງເຫງົາ ອັນສອງກໍຍ່າງກໍບໍ່ຢາກຍ່າງ ຊິໄປທາງໃດກໍບໍ່ຢາກໄປ ຢູ່ເຮືອນນອນໝົດມື້ໝົດເວັນ ຂ້ອຍກໍຄາຄືກັນແຫຼະ ເຮັດໃຫ້ເພິ່ນ ເຮັດໃຫ້ເພື່ອໃຫ້ເພິ່ນດີ ເຮັດໃຫ້ເພິ່ນນະ. ເຈົ້າກໍຕ້ອງດູແລເພິ່ນລະ ບໍ່ແມ່ນໄປເວົ້າໄດ້. ບາງຢ່າງມັນກະເບິ່ງເອງໄດ້ກໍເຮັດນັ້ນແຫຼະ. ຕົວນີ້ຢາດີເພິ່ນ ແມ່ນບາໝູ. ໂອ້ ຕ້ອງໄດ້ກິນຕະຫຼອດເນາະ. ຂ້ອຍຈົນບອກ ຂ້ອຍວ່າ ຍ່າງນະ ຂ້ອຍວ່າ ຍ່າງແລ້ວກໍໄປເລາະຫັ້ນເລາະນີ້ ແລ້ວຈັ່ງມັນກໍຍ່າງເອງມັນ. ຍ່າງເຂົ້າໄປເບິ່ງສວນ. ເອີ ເບິ່ງສວນ ເບິ່ງອັນນັ້ນ ເບິ່ງເລາະຫັ້ນເລາະນີ້ ເຮົາຍັງໄດ້ໄປເປັນຢູ່ ບໍ່ແມ່ນວ່າເຮົາໜັກໜາ. ເຮົານອນນີ້ ແມ່ນໄປເວົ້ານອນຈົນມັນໜັກລົງມາ ໜັກ ໜັກໄປ ໜັກໄປນະ ສຸລີເລີຍ. ເອົາໂກດ ຢ່າຫານີ້ໄປເຮັດເດີ ສຸລີເລີຍໄດ໋. ບອກວ່າເທົ່ານັ້ນໂລດ ຂອງອັນຍາຄູໂລດ. ຂ້ອຍບອກວ່າເທົ່ານັ້ນໂລດ ສຸລີເລີຍໄດ໋. ບໍ່ ຄັນມັນບໍ່ໄດ້ເຈັບແຮງ ເຈົ້າກະຍືດຈັ່ງຊີ້ແຫຼະນີ້ ຍືດ ຢືນ ຍືດ ບໍ່ໃຫ້ກົງ ຍືດໄປຫັ້ນໄປນີ້ ມັນກະເຊົາເອງມັນ. ກິນຢາ ຂະໜາດເຮົານີ້ເຈັບບ່ານີ້ ບໍ່ເຫັນເຮົາຊິບອກນີ້ ຍັງເຈັບບ່ານີ້ ເຮົາຍັງໄປເສີຍ ເຮັດວຽກນຳໝູ່ເສີຍ. ໂອ້ຍ ໄປໄຫນໄປເຊົານີ້ ເອົາຍ່າງໄປເລີຍ ເຮັດຕຸບໂຊ ໄປໃນໃສຕຸບໂຊ ໂອ້ໂຫ ກໍວ່າຕາຍເລີຍ. ຄັນເຈົ້ານອນດຸ ເຈົ້ານອນດຸ ເຈົ້າບໍ່ໄດ້ໄປທາງໃດ ຄືຄົນຄືຄຸກນີ້ ເຈົ້າຍົກຕົວຢ່າງຄົນຖືກຄຸກ ເອົ້າ ເຮົາຊິຍົກຕົວຢ່າງຄົນຖືກຄຸກ. ແນວໃດອາການເຂົາ ເຂົາເບິ່ງດູ ຕຸບສູບ ນະ. ຕຸບສູບເນາະ. ອັນນີ້ ບໍ່ ເຈົ້າຕົ້ມເຂົ້າໃຫ້ລາວກິນໄດ້ບໍ່? ໄດ້ ຊິເປັນຫຍັງ? ບໍ່ ເພາະວ່າຊ່ວງນີ້ຢ້ານກະເພາະລຳໄສ້ລາວຍັງເປັນບາດຫັ້ນນະ ກິນໂຕອ່ອນໆ ກິນແລ້ວກໍ ຄືຈະວ່າແຫຼະ ເອີ ຍ່າງອອກກຳລັງກາຍ ຍືດ ຍືດເສັ້ນ ຍືດເສັ້ນທ້ອງເສັ້ນນີ້ແຫຼະ ກໍບໍ່ໄດ້ວ່າຍ່າງແຮງດອກ ກໍຊິຍ່າງຄ່ອຍໆ. ເອີ ຍ່າງແຮງ ແລ້ວແຕ່ ຈັບຫັ້ນຈັບນີ້ກໍແລ້ວແຕ່ ໃຫ້ມັນ ຄືໃຫ້ມັນ ໃຫ້ມັນຍ່ອຍອາຫານແດ່ ໃຫ້ມັນມີ ຄືວ່າແຫຼະ ມີເຫື່ອມີແຮງ. ເຮົາບໍ່ໄດ້ເຈັບແຮງເດ້. ເອີ ເຮົາບໍ່ໄດ້ເຈັບແຮງ ອັນນີ້ບໍ່ໄດ້ເຈັບແຮງ ເຮັດໃສ່ມັນ ໂອ້ຍ ເຮັດເຂົ້າຕັບເຂົ້າປືດແລ້ວ. ແລ້ວໃນໃຈຢາກໃຫ້ຕົ້ມເຂົ້າກິນກ່ອນຊ່ວງນີ້ ກະເພາະຍັງເປັນແຜເນາະ. ມັນຍັງ ແນວອ່ອນ ໆ ບົດອ່ອນໆ ກ່ອນ. ບໍ່ ໄປກວດກະເພາະ ເຂົາວ່າບໍ່ແມ່ນກະເພາະເປັນແຜ ກະເພາະຍືງ ກະເພາະຍືງ. ແມ່ນ ກະເພາະຍືງ ກະເພາະເສັ້ນ ເສັ້ນ ເສັ້ນກະເພາະເອັນ. ເອີ ເຈັບອັນນັ້ນລະມັນແຂງເລີຍໂລດເນາະ. ກະເພາະເສັ້ນ ກະເພາະປະສາດບໍ່? ເສັ້ນປະສາດບໍ່ ຫຼືຈັ່ງໃດ? ກໍບໍ່ຮູ້ຄືກັນ ແຕ່ວ່າຄັນກະເພາະນີ້ຄືໃຜກໍວ່າຮັກສາຍາກເດ້. ໄດ້ໄປເອົາມະຂາມແລ້ວບໍ່? ບໍ່ ເຊົາແລ້ວ ກໍບໍ່ໄດ້ເຊົາ ມີຢູ່ນີ້ ນີ້ສະບາຍແລ້ວກໍຢູ່ ຢູ່ກໍຊ່ຳວ່າບໍ່ໄດ້ຢູ່ແລ້ວ ເຮົາໄປແລ້ວມື້ນີ້ ເມືອຢູ່ແລ້ວ ໄປແລ້ວ ໄປຄຸມໄມ້ຊ່ອຍເຂົາກ່ອນ. ເປັນຈັ່ງໃດ? ເປັນຈັ່ງໃດ? ນ້ຳນີ້ຂ້ອຍມາໃຫ້ສູບ ບໍ່ແມ່ນຫຍັງດອກ ທ້ອງລາວມັນເຄັ່ງເດ້ ຂ້ອຍມາໃຫ້ສູບ. ຂ້ອຍສູບໃຫ້ ແຕ່ເຊົ້ານີ້ກໍສູບແລ້ວ ວ່າອາບແລ້ວແມ່ ໄປອາບນ້ຳ ຂ້ອຍວ່າ ອາບນ້ຳແຕ່ງໂຕ ແລ້ວກໍຍ່າງ ນຸ່ງເສື້ອນຸ່ງແພ ແລ້ວກໍຍ່າງເລາະຫັ້ນເລາະນີ້ ຈັບຫັ້ນຈັບນີ້ ມັນກໍຍ່າງເອງມັນ. ເມື່ອຍກໍເຮົາກໍອົດເອົາເຮີ້ຍ ເມື່ອຍສ່ຳໃດສ່ຳໜຶ່ງ ເຮົາກໍພໍໄປໄດ້ກໍໄປ. ມັນມີເຮັດໃຈຕົວເອງຢູ່ຢ່າແຫຼະ ເຮົາກໍບໍ່ຈັກຫຼາຍຊິກົວແຫຼະ ໝົດແຫຼະ ເຮົາກົວກໍໄດ້ ໄປກໍໄປແລ້ວ ໝູ່ສອງກໍໄປກວດເບິ່ງແຫຼະ. ມາ ອຸປະມາ ເປັນແບບນີ້ຢູ່ ມີແຕ່ເກົ່າຄືຍິ້ມໂຮຢູ່ ມື້ນີ້ຄືມີຢູ່. ຢາກກິນນົມ ຢາກກິນນົມບໍ່ບຸນມີ? ຢາກນອນ ຕາເວັນຊ່ຳນີ້ ເອົາຫູໂລດ ຕາເວັນຊ່ຳນີ້ແລ້ວລາວຢາກນອນ. ເອົາເພິ່ນນອນ ນ້ອຍຊ່ຳບຸນມີຫັ້ນ ເຮົາກໍບໍ່ວ່າ ເຫັນບໍ່ວ່ານ້ອງ ອັນນ້ອຍຊ່ຳບຸນມີເຮົາກໍບໍ່ວ່າດອກ. ອັນນີ້ໃຫຍ່ແລ້ວເນາະ ໃຫຍ່ແລ້ວກໍເຮັດເຮົາເອງຫັ້ນແຫຼະເອີຍ ແນວໃດມັນຊິຫັນ ແນວໃດມັນຊິແຂງ ແນວໃດມັນຊິແຂງຫຼອກແຂງແຮງ. ຈະໄດ້ເບິ່ງ ຄ້າຍໆວ່າຈະໄດ້ເບິ່ງແຍງໄດ້ ກະຊ່ອຍເຈົ້າຂອງ ຈະໄດ້ວ່າມັນໜັກກະໃຫ້ຜົວເຮັດເນາະ. ອັນນີ້ມີແຕ່ຂ້ອຍບໍ່ຢາກໄປ ນອນ ຖາມໄດ້ ຂ້ອຍເຄັ່ງໆນີ້ນອນຢ່າງດຽວ ນອນຢ່າງດຽວ. ເອົາ ເຈົ້ານອນ ເຈົ້ານອນເປັນອາຫານໃນຍາຄູ. ກໍໄປໃຫ້ເຄິ່ງນີ້ ແຕ່ມີບອກມີກໍຈັກຜູ້ໃດຊິມາບອກ. ເມື່ອຍບອກແລ້ວແຕ່ເຊົ້ານີ້ ຄັນເມື່ອຍຂ້ອຍບອກແລ້ວ. ແຕ່ເຮົາກໍໄດ້ແຕ່ມາຖ່າຍຄລິບມາເບິ່ງຊື່ໆແດ່ FC ເນາະ. ອັນຜູ້ໜັກໆ ປະແລ້ວນະ ຂີ້ຕາແລ້ວນະ. ເປັນໄດບຸນມີ? ບໍ່ຈັກວ່າຊິເວົ້າ. ປ້າ ໂຕເຮົາກໍຍັງມັກຢູ່ ເພື່ອນນີ້ ຂ້ອຍບໍ່ຈັກຫຼາຍຊິເວົ້າ ຈັກຫຼາຍຊິບອກ. ເຈັບຂອງແມ່ນີ້ເນາະ. ສັກກໍສັກ ມື້ວານນີ້ສີ່ເຂັມຄັກໆ. ຕອນແລງຫັ້ນເນາະ. ສີ່ເຂັມ ສັກຢູ່ພີ້ຫັ້ນເຂັມໜຶ່ງ ໄປສັກຢູ່ເມືອງຫັ້ນສາມ. ສັກໃສ່ທ້ອງເດ້? ບໍ່ ສັກກະໂພກ. ແມ່ຈ້ອຍກວດວ່າກະເພາະ ກະເພາະຍືງ. ກະເພາະຍືງ ຍືງກະເພາະ. ແລ້ວກໍດີ ດີນັ້ນກໍນອນ. ແຕ່ວານນີ້ຄືແຈ່ມໃສຢູ່ຊັ້ນເນາະ. ນອນຢູ່ເຊີຍໆຢູ່ ເຮັດບໍ່ໄດ້ເປັນບໍ່ໄດ້ຫຍັງ. ແລ້ວພັດມື້ນີ້ພັດ ມື້ເຊົ້ານີ້ ຂ້ອຍວ່າມັນລຸກແລ້ວແມ່ ນອນຢູ່ເຊີຍ. ອຸ້ຍ ໄປເຊົ້ານະ ທຳແບບນີ້ນະ. ນັ້ນລະມີມ່ວນເດີກະໂຕລາວນີ້ຈ້າ ຄົນນີ້ຄື ມ່ວນບໍ່ມ່ວນກໍເຮົາກໍຄືກັນແຫຼະ ມ່ວນບໍ່ມ່ວນແລ້ວເຮົາຍັງ ພະຍາດເຂົ້າໃນໂຕເຮົາຍັງຫັນຍ່າງຫັນຍ່າງໜີ ຍັງເຊົາເທົ່າຄູ່ມື້ນີ້ ເຮົາກິນຢາມີແຕ່ສອງເມັດໝົດເທົ່ານັ້ນ. ແຕ່ນັ້ນມັນຄືມັນມີສ້າງແລ້ວເນາະ ເຮົາບໍ່ໄດ້ເປັນອາການນັ້ນເນາະ ເຮົາກໍລະມີຮູ້ຈັກວ່າຊັ້ນຊິ ເຂົາຜູ້ຖືກເປັນພະຍາດນັ້ນແຫຼະ ມັນກໍມີມ່ວນແຫຼະ ຜູ້ເຈັບກັບຜູ້ບໍ່ເຈັບກໍ ເຈັບກັບຜູ້ບໍ່ເຈັບ ຄວາມຮູ້ສຶກອາດຊິຕ່າງກັນ ມີແຕ່ເຈົ້າໃຫ້ກຳລັງໃຈລາວແຫຼະ ຄ່ອຍເວົ້າຄ່ອຍວ່າກັນ ຈັກໜ້ອຍພັດ FC ວ່າ ໂອ້ຍ ມັນຍິງເກິ່ງເວົ້າເອງ ແຕ່ເວົ້າຊື່ນີ້ ເສຍໃຈເດ້. ຢາມາເຮົາບອກ ເຮົາບອກ ຄ່ອຍບອກ ອ້າວ ຄ່ອຍວ່າກັນ ພໍ່ແມ່ພີ່ນ້ອງເອີຍ ບໍ່ບ້າງກໍມາຫາເພິ່ນມື້ນີ້ແຫຼະ ຄິດວ່າ ໂອ້ ມື້ນີ້ນ້ອງລອຍດີຂຶ້ນແລ້ວ ເຫັນວານນີ້ ເຫັນວານນີ້ກໍຍິ້ມແຍ້ມເນາະ ຄິດວ່າ ໂອ້ຍ ເພິ່ນດີແລ້ວແຫຼະ ບ່າວນົງ ໄປໆ ພາກັນໄປເບິ່ງເພິ່ນກ່ອນ ໄປຢ້ຽມເພິ່ນກ່ອນ ມາພັດເອົາແລ້ວ ໂຕຍໆ ເຫັນໜ້າເຫງົາຢູ່ແຖວນີ້ ເອົ້າ ເອົາຊິເປັນອາຫານໃນຍາຄູແຫຼະ ໂຕຍໆນະ ເຫງົາໆ ໃຫ້ພີ່ນ້ອງ ເຫງົາໆ ເງິນກໍໝົດ ຈັກຊັ້ນແຫຼະ ຄັນເງິນເບິດກໍມີແຕ່ ເປັນອາຫານໃນຍາຄູ ໝົດເທົ່ານັ້ນ ເບິ່ງແຍງກັນອີກເທື່ອໜຶ່ງ ຕົວໃດທີ່ມັນພໍເຮັດໄດ້ກໍເຮັດໄປກ່ອນ ຢາພື້ນໝອກພື້ນເມືອງກໍກິນ ກິນຢາພື້ນເມືອງກໍກິນ ກໍດູແລໃຫ້ມັນເບື້ອງຕົ້ນນັ້ນແຫຼະ ກິນຕົວມັນອ່ອນໆໄປກ່ອນ ຊ່ວງນີ້ ກິນນ້ຳອຸ່ນໄປນຳ ນ້ອງລອຍເອີຍ ກິນນ້ຳອຸ່ນ ກິນນ້ຳອັນນີ້ແຫຼະໄປ ຊັ້ນມັນກໍ ຫ້ວຍ ດີຍາກເດີ ກະເພາະ ໂລກກະເພາະນີ້ ກັບບໍ່ໃຫ້ຄຽດນຳແລ້ວ ຕາມທີ່ຂ້ອຍເຄີຍເປັນກະເພາະນີ້ອັນຕະລາຍ ຂະລຳ ຫຼືເປັນນຳກິນມະຂາມບໍ່ຈັກ ອ້າຍເກິ່ງ ກິນມະຂາມຫຼາຍບໍ່ຈັກນະ ບໍ່ຈັກຄືກັນນະ ຈ້ະ ອ້າຍໂຊໂລເພິ່ນກໍຍັງບໍ່ດີເນາະ ຍັງ ອັນນັ້ນກໍໄດ້ ບໍ່ສຳບາຍ ອ້າຍໂຊໂລເພິ່ນຢູ່ເທິງໄປເພິ່ນເນາະ ເພິ່ນກໍບໍ່ສະບາຍຄືກັນ. ຫ້ດີ ໃຫ້ຊ່ວງ ໃຫ້ເຊົາໄວໆຊະ. ແຕ່ໃດບ່າວນົງກະບໍ່ຊ່າງເວົ້າແຫຼະ ຕ້ອງໃຫ້ຜົວເມຍເຂົາເວົ້າກັນ. ອັນນີ້ກະແຄ່ມາໃຫ້ກຳລັງໃຈ ມາຈອບມາເບິ່ງເນາະ ພໍ່ແມ່ພີ່ນ້ອງ. ໂທ້ ລຳບາກເຕີບ ຍາມເຈັບຍາມໄຂ້. ອ້າຍກໍກິນເຂົ້າເຊົ້າເນາະ ຊິໄດ້ໄປວຽກຕໍ່ເດ້ເພິ່ນກະ. ເອົາ ໄປພີ່ນ້ອງ ກະຊິເທົ່ານີ້ກ່ອນ ເຮົາກະຊິໄດ້ອຳລາພາຈາກເພິ່ນໄປກ່ອນ ສ່ຳນີ້ແຫຼະພີ່ນ້ອງ. ອາການນ້ອງລອຍເພິ່ນເປັນຫຍັງຄືເກົ່າ ຍັງເຈັບຍັງບໍ່ສະບາຍຢູ່. ບ່າວນົງກໍບໍ່ຈັກແນວຊິວ່າເນາະ. ເອົ້າ ໃຫ້ກຳລັງໃຈເພິ່ນຕໍ່ໄປເນາະ.